ລາວ ສ ເກົາຫຼີ ສືບຕໍ່ຍົກລະດັບການພົວພັນແບບຮອບດ້ານ. ໂດຍ ລັດສະໝີ ດວງສັດຈະ. ມື້ນີ້ວັນທີ 25 ຕຸລາ 2025 ເປັນວັນຄົບຮອບ 30 ປີ 25 ຕຸລາ 1995 ຫາ 25 ຕຸລາ 2025 ແຫ່ງການຟື້ນຟູການສ້າງຕັ້ງສາຍພົວພັນການທູດ ລະຫວ່າງ ສປປ ລາວ ແລະ ສ ເກົາຫຼີ. ໃນໂອກາດທີ່ເປັນສິລິມຸງຄຸນ ແລະ ສະຫງ່າລາສີນີ້, ທ່ານ ສົງການ ຫຼວງມຸນິນທອນ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງ ສປປ ລາວ ປະຈຳ ສ ເກົາຫຼີ ໄດ້ໃຫ້ກຽດສຳພາດເນື່ອງໃນວັນສຳຄັນນີ້ ບົນຈິດໃຈມິດຕະພາບທີ່ດີງາມ ພາຍໃຕ້ນະໂຍບາຍຂອງສອງລັດຖະບານ. ທ່ານກ່າວວ່າ, ການຮ່ວມມືລະຫວ່າງ ສປປ ລາວ ແລະ ສ ເກົາຫຼີ ບົນເສັ້ນທາງສາມທົດສະວັດທີ່ຜ່ານມາ ແມ່ນມີຄວາມໃກ້ຊິດສະໜິດສະໜົມ, ຮອບດ້ານ ແລະ ມີໝາກຜົນ. ການພົວພັນລະຫວ່າງສອງປະເທດໄດ້ຂະຫຍາຍຕົວຢ່າງບໍ່ຢຸດຢັ້ງ ແລະ ໄດ້ກວມເອົາຫຼາຍຂົງເຂດ ເຊັ່ນ ການເມືອງ, ເສດຖະກິດການຄ້າ, ການລົງທຶນ, ການທ່ອງທ່ຽວ ແລະ ສັງຄົມວັດທະນະທຳ. ສອງປະເທດພວກເຮົາສາມາດຮັກສາການພົວພັນມິດຕະພາບອັນດີງາມ ແລະ ສະໜັບສະໜູນເຊິ່ງກັນແລະກັນ ໃນຂອບສອງຝ່າຍ ແລະ ຫຼາຍຝ່າຍ. ໃນຜ່ານມາໄດ້ມີການແລກປ່ຽນການຢ້ຽມຢາມຢ່າງເປັນປົກກະຕິຂອງການນຳຂັ້ນສູງ, ລວມທັງການຢ້ຽມຢາມລັດຖະກິດຂອງທ່ານປະທານາທິບໍດີ ສ ເກົາຫຼີ ໃນປີ 2019 ແລະ ການເດີນທາງເຂົ້າຮ່ວມກອງປະຊຸມສຸດຍອດອາຊຽນ ສ ເກົາຫຼີ ຂອງທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ໃນປີ 2019. ດ້ານການລົງທຶນ, ສ ເກົາຫຼີມີການລົງທຶນໃນ ສປປ ລາວ ຢ່າງຕັ້ງໜ້າ, ເຊິ່ງໄດ້ລົງທຶນໃນຂະແໜງພະລັງງານໄຟຟ້ານ້ຳຕົກ, ບໍລິສັດໄຟຟ້າເຊປຽນ ເຊນ້ຳນ້ອຍ, ບໍລິສັດໄຟຟ້ານ້ຳລີກ 1 ຈຳກັດ, ການກໍ່ສ້າງ, ການບໍລິການ, ໂກລາວກຣຸບ, ບໍລິສັດບູຍົງ ຈຳກັດ, ບໍລິສັດຕະຫຼາດຫຼັກຊັບລາວ ຈຳກັດ ຖືຫຸ້ນ 49 ເປີເຊັນ, KNL Corp Co. Ltd, ກະສິກຳ, ອຸດສາຫະກຳ ແລະ ຫັດຖະກຳ, ໂຮງແຮມ ແລະ ຮ້ານອາຫານ, ທະນາຄານໂກລາວແບັງ Ltd, ບູຍົງລາວແບັງ, ທະນາຄານອິນໂດຈີນ ຈຳກັດ, ບໍ່ແຮ່, ການຄ້າ, ການສຶກສາ, ທີ່ປຶກສາ, ອຸດສາຫະກຳໄມ້, ຕັດຫຍິບ ແລະ ອື່ນໆ. ສະເພາະການລົງທຶນຂອງ ສ ເກົາຫຼີ ຢູ່ລາວແລ້ວ, ຍັງມີທ່າແຮງອີກຫຼາຍ, ເພາະພາກທຸລະກິດຂອງ ສ ເກົາຫຼີ ຍັງຕ້ອງການຂະຫຍາຍທ່າແຮງການຜະລິດ ແລະ ຂາຍສິນຄ້າຂອງຕົນ ແລະ ສປປ ລາວ ກໍມີທີ່ຕັ້ງອັນອຳນວຍເພື່ອເປັນຖານການຜະລິດ ໃຫ້ແກ່ການຜະລິດເພື່ອສົ່ງອອກໄປຍັງບັນດາປະເທດອ້ອມຂ້າງ ແລະ ບ່ອນອື່ນໆ. ດ້ານການທ່ອງທ່ຽວ, ປະເທດລາວເປັນປະເທດທີ່ມີຫຼາຍຊົນເຜົ່າ, ທີ່ມີປະຫວັດສາດອັນຍາວນານທາງດ້ານວັດທະນະທຳ, ຮີດຄອງປະເພນີ, ອຸດົມສົມບູນໄປດ້ວຍທຳມະຊາດ. ສະນັ້ນ, ລັດຖະບານແຫ່ງ ສປປ ລາວ ໄດ້ສຸມໃສ່ວຽກງານການທ່ອງທ່ຽວ, ໂດຍສະເພາະການທ່ອງທ່ຽວດ້ານວັດທະນະທຳ ແລະ ທຳມະຊາດ, ແນໃສ່ການມີສ່ວນຮ່ວມຂອງຊຸມຊົນ ເພື່ອເພີ່ມລາຍຮັບໃຫ້ແກ່ປະຊາຊົນທ້ອງຖິ່ນ. ຊຶ່ງກ່ອນການແຜ່ລະບາດຂອງພະຍາດໂຄວິດ-19, ສປປ ລາວ ຮັບນັກທ່ອງທ່ຽວເກືອບ 5 ລ້ານເທື່ອຄົນຕໍ່ປີ ຈາກອາຊີ, ເອີຣົບ ແລະ ອາເມລິກາ ທີ່ສ້າງລາຍຮັບໄດ້ຫຼາຍກວ່າ 1 ຕື້ໂດລາ. ໃນນັ້ນມີນັກທ່ອງທ່ຽວຈາກ ສ ເກົາຫຼີ ມາຢ້ຽມຢາມລາວເກືອບ 200,000 ກວ່າຄົນ. ພ້ອມນີ້ລັດຖະບານລາວໄດ້ຍົກເວັ້ນວີຊາເວລາ 30 ວັນໃຫ້ແກ່ ສ ເກົາຫຼີ ເພື່ອອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວເກົາຫຼີທີ່ມາຢ້ຽມຢາມ ສປປ ລາວ. ການສົ່ງແຮງງານລາວ. ໃນໄລຍະຜ່ານມາ, ກະຊວງແຮງງານ ແລະ ສະຫວັດດີການສັງຄົມ ສປປ ລາວ ໄດ້ມີການຮ່ວມມືກັບກະຊວງການຈ້າງງານ ແລະ ແຮງງານ ສ ເກົາຫຼີ ແລະ ພາກສ່ວນກ່ຽວຂ້ອງຂອງ ສ ເກົາຫຼີ ເພື່ອຈັດສົ່ງແຮງງານລາວໄປເຮັດວຽກທີ່ ສ ເກົາຫຼີ, ໂດຍໄດ້ດຳເນີນການຈັດສົ່ງໃນລະບົບການອະນຸຍາດຈ້າງງານ EPS ແລະ ລະບົບການຈັດສົ່ງແຮງງານລະບົບແຮງງານລະດູການ SWP. ຕະຫຼອດໄລຍະ 30 ປີຜ່ານມາ, ການພົວພັນມິດຕະພາບລະຫວ່າງສອງປະເທດພວກເຮົາໄດ້ຮັບການເສີມຂະຫຍາຍ ແລະ ພັດທະນາຂຶ້ນເປັນກ້າວໆມາ. ຈາກການຮ່ວມມືມິດຕະພາບ ຈົນກ້າວມາສູ່ການຍົກລະດັບການພົວພັນແບບຮອບດ້ານ Comprehensive. ສອງປະເທດລາວ ແລະ ສ ເກົາຫຼີ ມີປະຫວັດສາດຄ້າຍຄືກັນທີ່ໄດ້ຮັບຜົນກະທົບຈາກການເປັນປະເທດຫົວເມືອງຂຶ້ນ, ໄດ້ຮັບຜົນກະທົບຈາກສົງຄາມ. ນີ້ແມ່ນເຮັດໃຫ້ການພົວພັນຂອງສອງປະເທດສ້າງຂຶ້ນບົນພື້ນຖານມິດຕະພາບ, ການຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນຢ່າງແທ້ຈິງ. ທາງດ້ານການເມືອງ, ຜູ້ນຳສອງປະເທດໄດ້ພົບປະແລກປ່ຽນຢ້ຽມຢາມເຊິ່ງກັນແລະກັນຢ່າງປົກກະຕິ. ຜ່ານການຢ້ຽມຢາມສອງຝ່າຍ ກໍຄື ໃນເວລາເຂົ້າຮ່ວມກອງປະຊຸມໃນຂອບຮ່ວມມືຫຼາຍຝ່າຍ, ຜ່ານການພົບປະແລກປ່ຽນຄຳຄິດຄຳເຫັນຂອງຜູ້ນຳສອງປະເທດໃນແຕ່ລະໄລຍະ ໄດ້ວາງພື້ນຖານ ແລະ ແນວທາງການເສີມຂະຫຍາຍການຮ່ວມມືຮອບດ້ານລະຫວ່າງສອງປະເທດ. ທາງດ້ານເສດຖະກິດ ແລະ ການພັດທະນາ, ສ.ເກົາຫຼີແມ່ນປະເທດທີ່ລົງທຶນຢູ່ ສປປ ລາວ ເປັນອັນດັບທີ່ສູງ ແລະ ໃນອະນາຄົດອັນໃກ້ນີ້, ສ.ເກົາຫຼີໄດ້ໃຫ້ການຊ່ວຍເຫຼືອລ້າ ODA ແລະ ໃຫ້ທຶນກູ້ຢືມຜ່ານກອງທຶນ EDCF ເຊິ່ງໄດ້ປະກອບສ່ວນອັນມີຄຸນຄ່າໃຫ້ແກ່ການພັດທະນາເສດຖະກິດສັງຄົມຂອງ ສປປ ລາວ, ກໍຄືຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວ. ນອກຈາກການຊ່ວຍເຫຼືອຜ່ານລັດຖະບານແລ້ວ, ບັນດາອົງການຈັດຕັ້ງທີ່ບໍ່ຫວັງຜົນກຳໄລ ເປັນຕົ້ນ KLFA, KLOS ແລະ ອົງການອື່ນໆ ກໍໄດ້ໃຫ້ການຊ່ວຍເຫຼືອ ແລະ ປະກອບສ່ວນອັນຢ່າງຫຼວງຫຼາຍ ໃຫ້ແກ່ການພັດທະນາທາງດ້ານເສດຖະກິດ ແລະ ສັງຄົມຂອງ ສປປ ລາວ. ລັດຖະບານ ແລະ ປະຊາຊົນລາວຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງເລິກເຊິ່ງມາຍັງລັດຖະບານ ແລະ ປະຊາຊົນ ສ.ເກົາຫຼີ ຕໍ່ນ້ຳໃຈມິດໄມຕີ ແລະ ການຊ່ວຍເຫຼືອອັນລ້ຳຄ່ານີ້. ການພົວພັນລະຫວ່າງປະຊາຊົນກັບປະຊາຊົນໄດ້ຮັບການເສີມຂະຫຍາຍເປັນກ້າວໆມາ. ປັດຈຸບັນໄດ້ມີປະຊາຊົນລາວທີ່ມາອາໄສເຮັດໜ້າທີ່, ຮ່ຳຮຽນ ແລະ ເຮັດວຽກຢູ່ ສ.ເກົາຫຼີ ເປັນຈຳນວນ 10,000 ກວ່າຄົນ ແລະ ນັກທ່ອງທ່ຽວຈາກ ສ.ເກົາຫຼີ ໃນໄລຍະຊຸມປີຫຼັງມານີ້ ໄດ້ເພີ່ມຂຶ້ນຢ່າງຫຼວງຫຼາຍ, ເປັນອັນດັບໜຶ່ງຂອງນັກທ່ອງທ່ຽວທີ່ເດີນທາງເຂົ້າ ສປປ ລາວ ຜ່ານສາຍການບິນ. ນອກຈາກການແລກປ່ຽນການຢ້ຽມຢາມຂອງປະຊາຊົນແລ້ວ, ການແລກປ່ຽນວັດທະນະທຳຜ່ານການຈັດງານສະແດງ, ເທດສະການອາຫານ, ການແຂ່ງຂັນກິລາທີ່ສະຖານທູດ ສ.ເກົາຫຼີ ກໍຄືສະຖານທູດລາວຈັດຂຶ້ນຢູ່ໃນສອງປະເທດ, ເຮັດໃຫ້ປະຊາຊົນຂອງສອງຊາດໄດ້ມີຄວາມເຂົ້າອົກເຂົ້າໃຈກັນຫຼາຍຂຶ້ນ. ແຮງງານຈາກປະເທດລາວຕາມສັນຍາ ແລະ ແຮງງານຕາມລະດູການ ກໍໄດ້ປະກອບສ່ວນອັນຢ່າງຫຼວງຫຼາຍເຂົ້າໃນການພັດທະນາທາງດ້ານເສດຖະກິດຂອງ ສ.ເກົາຫຼີ ໄປຄູ່ກັບການຍົກສູງລະດັບຊີວິດການເປັນຢູ່, ຄວາມຮູ້ ແລະ ທັກສະຂອງຄົນລາວ. ເຖິງຢ່າງໃດກໍຕາມ, ອີງໃສ່ທ່າແຮງບົ່ມຊ້ອນ ແລະ ຄວາມອາດສາມາດໃນຫຼາຍໆດ້ານ, ການພົວພັນລະຫວ່າງສອງປະເທດພວກເຮົາຍັງສາມາດເສີມຂະຫຍາຍໃຫ້ກວ້າງອອກກວ່າເກົ່າໄດ້, ໂດຍສະເພາະດ້ານເສດຖະກິດ. ເພາະປະເທດລາວມີຊັບພະຍາກອນທຳມະຊາດບໍ່ແຮ່, ດິນຟ້າອາກາດອັນເອື້ອອຳນວຍ ແລະ ແຮງງານທີ່ບໍ່ແພງ, ເໝາະສົມກັບການນຳໃຊ້ ສປປ ລາວ ໃຫ້ເປັນແຫຼ່ງຜະລິດເພື່ອສົ່ງອອກໄປຍັງບັນດາປະເທດອ້ອມຂ້າງ, ພ້ອມທັງລົດໄຟດ່ວນວຽງຈັນ-ຄຸນໝິງ. ໃນຕໍ່ໜ້າ, ການພົວພັນຮອບດ້ານລະຫວ່າງສອງປະເທດຈະໄດ້ຮັບການເສີມຂະຫຍາຍໃຫ້ຂະຫຍາຍຕົວອອກໄປຢ່າງແນ່ນອນ, ກວມເອົາການຮ່ວມມືດ້ານການເມືອງຄວາມໝັ້ນຄົງ, ເສດຖະກິດສັງຄົມ, ວັດທະນະທຳ ແລະ ປະຊາຊົນກັບປະຊາຊົນ. ພາກລັດຖະບານ ແລະ ທຸລະກິດ ກໍຄືປະຊາຊົນຂອງສອງປະເທດ ຕ້ອງຮ່ວມແຮງຮ່ວມໃຈກັນ, ອອກແຮງປະກອບສ່ວນປະຕິບັດທິດທາງທີ່ຜູ້ນຳຂອງສອງປະເທດໄດ້ວາງໄວ້ເພື່ອຜົນປະໂຫຍດຮ່ວມກັນ, ບົນພື້ນຖານຕ່າງຝ່າຍຕ່າງໄດ້ຮັບຜົນ ແລະ ເພື່ອຄວາມສົມບູນພູນສຸກຂອງສອງປະເທດ. ໂດຍ ລັດສະໝີ ດວງສັດຈະ.